ມີແນວມາໃຫ້ ເອົາ ຂອບໃຈ ຂອບໃຈ ແມ່ນຫຍັງຢູ່ໃນຫັ້ນ? ຫຍັງບາດນີ້? ເງິນອີ່ຫຍັງ? ເງິນ ຮະ? ເງິນແບບອ້າຍໃຫ້ນ້ອງວານນີ້ແຕ່ດົນ ເບິ່ງແຫຼະ ບໍ່ຈັກເງິນ ເອົາເບິ່ງແຫຼະ ງົງນີ້ ເຮັດຈັ່ງໃດເດ້ບາດນີ້ ງົງບໍ່ຈັກເງິນເດ້ບໍ່ດີ ບໍ່ແມ່ນໃບ 50 ຮະ? ບໍ່ແມ່ນໃບ 50 ບໍ່ ໃຫ້ນ້ອງເຈົ້າເບິ່ງດູ ໃຫ້ນ້ອງເຈົ້າເບິ່ງດູຫາ ເງິນຫຍັງອັນນີ້ລະ ເຮັດຈັ່ງໃດບາດນີ້ ເອົາບໍ່? ນ້ອງຢາກໄດ້ເງິນໃບ 50 ຢາກໄດ້ໃບ 50 ຢາກໄດ້ຈັກໃບ? ຄັນວ່າຊິມາແລກກັບອັນນີ້ໄດ້ ຮຽບຮ້ອຍເນາະ ມື້ວັນກ່ອນຫັ້ນຍັງພາກັນຕີຢູ່ກັບບ່າວຍາວ ບ່າວຕູນ ມາວັນນີ້ລະຮຽບຮ້ອຍລະ ກໍຖືວ່າລາວໂອເຄ ລາວໃສ່ໃຈເນາະ ລາວໃສ່ໃຈສິ່ງທີ່ເຮົາມອບໝາຍໃຫ້ ມອບໃຫ້ຫັ້ນແຫຼະ ທັງໃຫ້ ແລ້ວລາວກໍດູແລມັນເປັນຢ່າງດີ ເຮັດປະຕູເຂົ້າຂ້າງໃນ ພີ່ນ້ອງເອີຍເນາະ ມື້ວານນີ້ກໍທາງທີມງານເຮົາບາມື້ໜຶ່ງບໍ່ໄດ້ມາ ບ່າວລີຂ້າມໄປໄທເນາະ ມາມື້ນີ້ກໍຖືວ່າລັກຄົວລາວແລ້ວແລ້ວ ລັກຄົວກອກນ້ຳບາດານ ພີ່ນ້ອງເອີຍເນາະ ເຮົາເຈາະນ້ຳບາດານເສັດກໍແມ່ນບ່າວລີມີຂ່າວດີເນາະ ຕໍ່ເນື່ອງເລີຍ ຄື ຫຼັງຈາກທີ່ບ່າວລີໄດ້ແຈ້ງໄປໃນຄລິບບ່າວລີຢູ່ເຮືອນຫັ້ນແຫຼະເນາະ ຄືບ່າວລີມີເງິນຢູ່ 10,000 ພີ່ນ້ອງ ເງິນ 10,000 ບາດ ໄວ້ມາສ້າງເຮືອນສ້າງຊານໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ ແລ້ວກໍບ່າວລີ ມື້ນີ້ບ່າວລີຂໍອະໄພ ຊິມາເຊີໄພຣສ໌ນ້ອງເພິ່ນ ແລ້ວກໍໃຫ້ນ້ອງເພິ່ນຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ໃຈດີເພິ່ນເນາະ. ເບຣກກ່ອນ ບ່າວຍາວແປັບໜຶ່ງ ນ້ຳຕາຈົນໄຫຼບັດນີ້ ໄອ. ສະບາຍດີເດີພີ່ນ້ອງເດີ ຕອນນີ້ກໍບ່າວລີຢູ່ເຮືອນນ້ອງພອນເນາະ ມາແຈ້ງຂ່າວດີນ້ອງເພິ່ນຫັ້ນແຫຼະພີ່ນ້ອງເອີຍ ແລ້ວກໍເຂົ້າມາຖາມໄຖ່ທາງນ້ອງສາວເພິ່ນນຳແດ່ ເພິ່ນເປັນແນວໃດ ອາການເພິ່ນດີຂຶ້ນແລ້ວບໍ່ ຫຼືວ່າຈັ່ງໃດກັບນ້ອງພອນເພິ່ນນີ້ແຫຼະ ອາການເຈັບທ້ອງເຈັບໄສ້ເພິ່ນເປັນຈັ່ງໃດແດ່ພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປຫານ້ອງເພິ່ນແລ້ວ ຊິເອົາເງິນນີ້ໃສ່ຕິບເຂົ້າໃໝ່ກ່ອນ ໃຫ້ເພິ່ນ ເຊີໄພຣສ໌ເພິ່ນ ແລ້ວກໍໃຫ້ເພິ່ນຂອບມົກຂອບໃຈເນາະ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນ. ໄປພີ່ນ້ອງໄປ ດຽວເຂົ້າໄປຫານ້ອງພອນກ່ອນ. ໂອເຄ ລົງມາພີ້ນາງ ຢູ່ເຮືອນຈົບດີເນາະ ຢູ່ເຮືອນ ລົງມາພີ້ນ້ອງຫຼ້າ ນ້ອງຫຼ້າທັງສອງຄົນ. ເອີຍ ບັນຊວນ ໂດຍ ສະບາຍດີ ບັນຊວນ. ເປັນແນວໃດແດ່ຕີນອັນນັ້ນເຈົ້າ? ໄຄແດ່. ຮະ? ໄຄແດ່. ບໍ່ໄຄແລ້ວ ຍັງບິງລຶງຢູ່ ອ້າຍເບິ່ງນີ້ ເບິ່ງ ຂໍອະນຸຍາດເດີ ຂໍໂທດເດີ. ຍັງບໍ່ໃສ່ເກີບຢູ່. ໃສ່ບໍ່ໄດ້ ມັນເຈັບເນາະ. ໂດຍ ເຈັບຢູ່ຕິ. ປວດຢູ່ບໍ່? ຕອນນີ້ປວດບໍ່? ປວດໜ້ອຍໜຶ່ງ. ປວດໜ້ອຍໜຶ່ງ. ໂດຍ ຢາອ້າຍໃຫ້ເຈົ້າກິນຈັກເມັດ? ບໍ່ກິນເລີຍຊ້ຳປະຈັກ. ວານນີ້ເຄີຍບໍ່ເປັນໄປເຮືອນແມ່ຕູ້ ໄດ້ຢາປະໄວ້ເຮືອນແມ່ຕູ້ ບໍ່ໄດ້ກິນ ກິນແຕ່ອ້າຍໃຫ້ມື້ນັ້ນພຸ້ນ. ໂດຍ ກໍບໍ່ເປັນຫຍັງ ຄັນບໍ່ປວດກໍບໍ່ກິນ. ຄັນຢ້ານວ່າເຈົ້າປວດກໍກິນ ກິນຕໍ່ເນື່ອງເລີຍຫັ້ນແຫຼະ ບໍ່ເປັນຫຍັງ. ດີແລ້ວຍ່າງບໍ່ໄດ້ ນອນແຕ່ຢູ່ ເມື່ອວານນີ້. ໂດຍ ນອນຢູ່ໃນຕຽງນີ້. ໂດຍ ມື້ວານນີ້ກັບມື້ນີ້ອັນໃດເຈັບກວ່າກັນຫາ? ວານນີ້. ໂອເຄແລ້ວ ພີ່ນ້ອງ ມັນໄຄໄປມື້ໜ້າຢູ່ ວ່າພີ່ນ້ອງຫຼາຍຄົນກໍຍ້ອງຍໍລາວມາຫຼາຍເດ້ ພີ່ນ້ອງຊື່ນຊົມລາວ ວ່າລາວເປັນຄົນໃຈສູ້ວ່າຊັ້ນ. ຫາບນ້ຳຫາບໃນມື້ນັ້ນກໍອຶກກະທຶກນຶກນອງເນາະ ແລ້ວກໍບໍ່ໄດ້ບອກໃຜວ່າຕົວເອງເຈັບຫັ້ນນະ. ເຈັບແຕ່ມືແບບເຈາະນ້ຳ. ແຕ່ນັ້ນແຫຼະ ເພິ່ນເຈັບແຕ່ມື້ເຈາະນ້ຳພຸ້ນບໍ່? ແຕ່ເຈົ້າກໍບໍ່ໄດ້ບອກໃຜແມ່ນບໍ່? ເຈັບກໍອົດເອົານະ ຫາບນ້ຳຈົນຕີນໄຂ່. ຊົມເຊີຍເດີ ຊົມເຊີຍ. ໃສ່ນີ້. ໂອ້ຍ ຍອກຍໍຫັ້ນນະ. ເກັ່ງ ເກັ່ງ ເຈົ້າເກັ່ງຫັ້ນແຫຼະ. ເວົ້າຈັ່ງໃດພາສາເຈົ້າ. ພີ່ນ້ອງ FC ເພິ່ນຍ້ອງເຈົ້າຫຼາຍ ວ່າເຈົ້າເປັນຄົນໃຈສູ້ ເຈັບແຕ່ກໍຍັງບໍ່ບອກໃຜຫັ້ນນະ. ພີ່ນ້ອງ ຈະໂດຍລະບໍ່? ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຕຳບັກແຕງ. ໂຢ ເປັນຕາແຊບແທ້ເນາະ. ບັກແຕງມາແຕ່ໃສ? ບັກແຕງໄຮ່. ບັກແຕງມື້ນັ້ນໃຫ້ອ້າຍ ແຕ່ວ່າອ້າຍລືມເອົາເມືອ. ໃຫ້ອ້າຍຕົວໃດ? ຄືໃຫ້ອ້າຍດຽວ? ຕົວນີ້ແຫຼະ. ແບບນັ້ນແຫຼະ ແຕ່ວ່າຕຳກິນ. ໃຫຍ່ບໍ່? ໂອ້ ບັກແຕງໃຫຍ່ບໍ່? ໂຢ ໃຫຍ່ຢູ່. ຮະ? ໃຫຍ່ຢູ່. ຍັງຢູ່ບໍ່ບັກແຕງ? ຖາມເດ້ ນັກອັນແກນໄປໃສ? ນັກອັນແກນໄປໃສ? ຍັງຢູ່ສອງສາມໜ່ວຍ. ໂດຍ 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 ພີ່ນ້ອງ. ອ້າຍເຫັນໃຜແວບໆໆມາກິນນີ້ ໃຜ? ເອື້ອຍ. ເອື້ອຍເຈົ້າມາແຕ່ໃສ? ມາແຕ່ບ້ານຜົວລາວ. ເພິ່ນມາຢ້ຽມບໍ່? ໂດຍ. ມາຫຼິ້ນ. ຢູ່ໃສບ້ານຜົວລາວ? ຢູ່ນະບໍ່ຄຳ. ຜູ້ແກ່ເສົາມາໃຫ້ນີ້ບໍ່? ບໍ່ແມ່ນ. ຄົນລະຄົນບໍ່? ໂດຍ. ຮ້ອງລາວມານີ້ດູ. ບໍ່ໄດ້ອາຍກ້ອງຕິ? ຢາກເຫັນວ່າໜ້າຕາຊິຄືເຈົ້າບໍ່? ຄືກັນຢູ່ບໍ່? ຄືຜູ້ນີ້? ໂດຍ. ໂອ້ຍ ຫູດັງອັນຂອງເຈົ້າ ນ້ອງພອນຄັກໆ ຍັງຊິວ່າຊີ້ໃສ່ນ້ອງຢູ່. ພີ່ມາພີ່ເອີຍ. ເປັນຫຍັງ ພີ່ມາ ພີ່ຢືນຢູ່ພີ້. ສະບາຍດີນະເຮົາ. ສະບາຍດີ. ສະບາຍດີ. ບ້ານສວນ ບ້ານສວນ. ຄືໃຜເຈົ້າວ່າ ຍາວ? ຮະ? ໂຢ ຄືນ້ອງພີ່ແລ້ວຂ້ອຍວ່າ. ບໍ່ ພີ່ ເບິ່ງຈະໄດ້ຄືນ້ອງ. ໂຢ ເອີຍ ນ້ອງແທ້ໆ ຄີງໆກັນນີ້ບໍ່? ໄລ່ເລ່ຍກັນນ້ອງມານີ້. ຄີງໆ. ມາຢ້ຽມບໍ່? ມາຢ້ຽມແມ່ເນາະ. ໂດຍ. ຢູ່ໃສບ້ານເຈົ້າ? ບ້ານຜົວເຈົ້າບໍ່? ຢູ່ໃສ? ບ້ານນາບໍ່ຄຳ. ລົດເຮົານີ້ໄປໄດ້ບໍ່? ບໍ່ໄດ້ເດີ ທາງຍາກ. ໂອ້ ມັນຂ້າມຫ້ວຍຂ້າມຮ່ອງບໍ່? ຄືວ່າທາງຍາກແທ້ ເປັນຈັ່ງໃດ? ບໍ່ໄດ້ຂ້າມຫ້ວຍນະ ທາງຊື່ໄປແບບນີ້ເດີ. ທາງມັນຍາກ. ທາງມັນຍາກ ຝົນຕົກແລ້ວ. ຖ້າຝົນບໍ່ຕົກນີ້ໄປໄດ້ບໍ່? ຝົນບໍ່ຕົກກໍໄປໄດ້ຢູ່. ຍາມແລ້ງນີ້ເນາະ. ຕອນນີ້ເປື້ອນບໍ່? ຕອນນີ້ມັນເປື້ອນ. ເຈົ້າຂີ່ລົດຫຍັງມາ? ບໍ່ໄດ້ຂີ່ລົດ ຍ່າງເອົາ. ຍ່າງມາ. ໂດຍ. ໂອ້ ອັນ ເຫິງບໍ່ຈັ່ງໄດ້ມາຢ້ຽມກັນ? ໂດຍ. ດົນໆເທື່ອໜຶ່ງ. ພີ່ນ້ອງ ຮູ້ຢູ່ບໍ່ ແຕ່ເຮົາມາສົດມາຊ່ອຍນ້ອງເຈົ້າ ຄອບຄົວເຈົ້າ ຮູ້ຢູ່ໃສ? ແມ່ເຄີຍບອກ. ບໍ່ ຮູ້ແຕ່ຢູ່ບ້ານບໍ່ ຫຼືວ່າຫາກໍມາຮູ້ນີ້? ຫາກໍມາຮູ້ນີ້ແຫຼະ. ຢູ່ບ້ານໃຜຊິບອກ? ຢ້ານວ່າເຫັນນຳໂທລະສັບເດ້ ບໍ່ໄດ້ຫຼິ້ນໂທລະສັບບໍ່ຊະ? ບໍ່ ຢູ່ຊື່ ຢູ່ຊື່ໆ. ຊື່ຈັ່ງໃດ? ບຸນລ້ຽງ. ບຸນລ້ຽງ. ໂດຍ. ອາຍຸເທົ່າໃດແຫຼະ? ຮອດແລ້ວລະ 30 ປີ. 30 ປີ. ມີລູກຈັກຄົນລະ? ສາມ. ຜູ້ຊາຍຈັກຄົນ ຜູ້ຍິງຈັກຄົນ? ຜູ້ຊາຍສອງ ຜູ້ຍິງໜຶ່ງ. ໃສລູກເຈົ້າ? ຢູ່ເຮືອນແມ່ຕູ້. ພີ່ນ້ອງເອີຍ ໄປຢູ່ນຳຜົວຈັກປີ? 4 ປີ 5 ປີ. ພີ່ນ້ອງເອີຍ ອັນເປັນຈັ່ງໃດ ຢູ່ພຸ້ນກະເຮືອນຊານກະພໍຢູ່ພໍກິນຢູ່ບໍ່? ຢູ່ທາງບ້ານເຈົ້າກະໄດ້ ບ້ານຜົວ. ເຮືອນຊານພໍຢູ່ພໍກິນຢູ່ ແຕ່ມັນບໍ່ສະດວກຄອບຄົວນີ້ແຫຼະ. ມັນບໍ່ສະດວກຕົວໃດ? ເວົ້າໂລດ ບໍ່ເປັນຫຍັງ ທຳມະຊາດ. ເຮືອນຜົວບໍ່ດີແຫຼະ. ເອົ້າ ເອົ້າ ເວົ້າໄປແລ້ວບາດນີ້ ຈະເວົ້າເລື່ອງເທື່ອລາວເບິ່ງຄລິບຢູ່ ລາວຮ້າຍເຈົ້າໄດ້ຈັກໜ່ອຍຫາ. ເປັນຫຍັງຈັ່ງວ່າລາວບໍ່ດີ? ເບິ່ງຄລິບຫຍັງ ເຂົາຈັບໄປແລ້ວ ຢູ່ຜູ້ດຽວ. ເອົ້າ ເອົ້າ ບໍ່ຕິດເລີຍ. ເວົ້າໄປແລ້ວ. ຜົວຈັບ ເພິ່ນຈັບຜົວໄປແລ້ວ. ຈັບໄປແຕ່ເຫິງແລ້ວ. ກໍເດືອນນີ້ ເດືອນນີ້ຍັງບໍ່ທັນມາ. ເວົ້າໄປແລ້ວບາດນີ້. ຢູ່ກັບແມ່ຍ່າ. ເນາະ ຢູ່ກັບແມ່ຍ່າ ຢູ່ກັບລູກບາດນີ້. ໂດຍ. ແຕ່ອ້າຍແຫຼະ. ພີ່ນ້ອງ ຍາມໃດຊິໄດ້ອອກບາດນີ້ ບໍ່ຈັກຊ້ຳ. ບໍ່ຈັກ. ຕົວດຽວນີ້ເນາະ. ກໍຢ່າແຫຼະ ຄືຊິແມ່ນເລື່ອງນັ້ນແຫຼະ ຢາບໍ່? ເລື່ອງຢາບໍ່? ໂດຍ ເປັນຢາແລ້ວ ບໍ່ຖາມຫຼາຍແລ້ວ ຊ່ຳນີ້ແຫຼະ. ຮູ້ແລ້ວຕິ? ແມ່ນ ໄດ້ຜົວພຸ້ນ ຊິມາຢູ່ພີ້ບໍ່ເຈົ້າບາດນີ້ ຫຼືວ່າຍັງຢູ່ພຸ້ນຢູ່? ຍັງຢູ່ພຸ້ນ. ຕາຍແລ້ວພີ່ນ້ອງ ໄປຢ້ຽມຢູ່ຜົວຢູ່ບໍ່? ບໍ່ ເຂົາບໍ່ໃຫ້ໄປຢ້ຽມ. ຢູ່ໃສ? ເພິ່ນໄປຈັບໄປຢູ່ໃສ? ຫຼັກ 26. ເຊໂນ. ຫຼັກ 26 ຫຼັກ 26 ນີ້ເຊໂນເນາະ. ໃກ້ໆບ້ານບ່າວຍາວນີ້. ໂອ້ ຄັກແລ້ວມື້ນັ້ນ ເຮັດຫຍັງບໍ່ດີເຂົາຫັ້ນແລ້ວ. ບໍ່. ໂຢ. ໂອ້ ຂ້ອຍບໍ່ຈັກຈະຢູ່ໝ່ອງໃດ. ອ້າວ ຂວາມືນີ້. ກໍຢ່າລະ ໂອ້ຍ ສະເນາະ ໂອ້ຍ ໂອເຄ ຢ່າລະ ບໍ່ເປັນຫຍັງພີ່ນ້ອງ. ຍາມໃດຊິເມືອຊະ? ມື້ແລງກໍເມືອບໍ່? ບໍ່ ບໍ່ໄດ້ເມືອ ມື້ແລງນອນນີ້ ນອນຢູ່ພີ້ເລີຍ. ໂດຍ. ກິນເຂົ້າກິນນ້ຳມາແລ້ວບໍ່ເຈົ້າ? ໂດຍ ກິນແລ້ວ. ກິນເຂົ້າກັບຫຍັງ? ຕຳໝາກແຕງ. ຕຳໝາກແຕງ. ຍິ້ມດີ. ກໍສະໄຕດຽວກັບອັນຜູ້ນີ້ແຫຼະ ຍິ້ມເນາະ ມັກຍິ້ມ. ຄືຊິບໍ່ມີຄວາມທຸກຄວາມໂສກ ລາວຍິ້ມແຕ່ລະ ຍິ້ມຊື່ໆນີ້ແຫຼະ. ແຕ່ວ່າຈິດໃຈນະມັນອຸກໃຈຢູ່ຕອນນີ້ຕິ? ອຸກໃຈຢູ່ແຫຼະ. ໄຫ້ບໍ່ຫະ ຕອນຜົວຖືກຈັບ? ບໍ່ ບໍ່ໄດ້ໄຫ້. ບໍ່ ມັນບໍ່ແມ່ນອຸກໃຈແລ້ວແບບນັ້ນ. ພີ່ນ້ອງເອີຍ. ເພິ່ນເຮັດຕົນເອງເດ້. ເຮັດຈັ່ງໃດເດ້ພີ່ນ້ອງ? ເດີ ກົມ ກົມເຕັນເດ້. ຫ່າງກັນຈັກປີກັບເຈົ້ານີ້ລະ? ຕິດກັນບໍ່ເອື້ອຍ? ຕິດກັບເຈົ້າບໍ່ ຫຼືວ່າມີເອື້ອຍຂັ້ນອີກ? ຍັງມີເອື້ອຍສອງຄົນ. ເອື້ອຍຜູ້ຕິດກັບເຈົ້າອີ່ຫຼີຫັ້ນຢູ່ໃສ? ຢູ່ນຳບໍ່ໄຕ. ນຳ ມີນຳບໍ່ໃຕ້ອີກ. ມີນຳບໍ່ໃຕ້. ມີນຳບໍ່ໃຕ້ນຳບໍ່ເໜືອອີກບໍ່? ຄົນທຸກຄົນຍາກຫຼາຍບໍ່ໃນບ້ານເຈົ້າ? ແມ່ຮ້າງນາງໝ້າຍຫຼາຍບໍ່? ມີບໍ່? ມີແຫຼະ. ຄືນ້ອງພອນເພິ່ນນີ້ມີບໍ່? ເຮືອນຊານແບບນີ້ມີບໍ່? ຢູ່ບ້ານຢູ່ພຸ້ນ. ໃນເມື່ອແບບບໍ່ມີຫຍັງບ້ານເດ້ ແບບດອງ ໝ່ອງບໍ່ມີທີ່ພັກອາໄສ ບໍ່ມີເຂົ້າມີນ້ຳກິນຫັ້ນນະ. ກໍມີຢູ່ ແຕ່ມັນບໍ່ຫຼາຍ. ບໍ່ຫຼາຍ. ໂດຍ. ເຂົ້ານ້ຳນີ້ກໍພໍກິນຢູ່ລະວ່າ ເຈົ້າກໍໄດ້? ໂດຍ. ພໍກິນຢູ່ເນາະ. ໂອ້ຍ ພີ່ນ້ອງ ສາດແຫຼະ. ມານອນຢູ່ນຳນ້ອງພີ້ບັດນີ້ຕິ ມາຢ້ຽມມາຢາມເນາະ. ໂດຍ ຄິດຮອດນ້ອງ ຄິດຮອດແມ່ ແລ້ວກໍມາຢ້ຽມ. ແມ່ລາວເດ້ ພີ່ນ້ອງເອີຍ ພຸ້ນນະ ໂຕຊິຊ້ຳກັນແຫຼະເນາະ. ບໍ່ໄດ້ໂທຫາກັນ ຄິດຮອດແລ້ວກໍຍ່າງມາຫາກັນຊີ້ບໍ່? ໂດຍ ໂດຍ ບໍ່ມີໂທລະສັບ. ມີສັນຍານອີ່ຫຍັງຢູ່ບໍ່ຢູ່ພຸ້ນ? ບັນສັນຍານເດ້ ສັນຍານໂທ ມີຢູ່ ມີຢູ່. ມີສັນຍານໂທ ນີ້ອິນເຕີເນັດບໍ່ມີເນາະ. ສັນຍານເນັດກໍມີ. ສັນຍານເນັດກໍມີ ສະແດງວ່າບ້ານລາວຈະເລີນກວ່າພີ້ອີກ ແສນເບິ່ງຊົງ. ໃຫຍ່ບໍ່ບ້ານຜົວເຈົ້າ? ໃຫຍ່ເຕີບເລີຍ ສ່ຳນີ້. ໂອເຄ ໂອເຄ ພີ່ນ້ອງເອີຍ ໄປພັກຜ່ອນເດີ ສະເດີເອື້ອຍເດີ ເຮົາຄຸຍກັບນ້ອງເພິ່ນກ່ອນເດີ. ໂດຍ. ຂອບໃຈ ຂອບໃຈ ສູ້ໆເດີ. ໂດຍ. ລາວກໍພາຍິ້ມຕະຫຼອດ ພີ່ນ້ອງເອີຍ ລາວກໍໄດ້ເນາະ ກໍເປັນເລື່ອງຢາເນາະ ກະຍົກຕົວຢ່າງກໍຄ້າຍໆ ທັງພໍ່ບໍ່ຈັນ ເພິ່ນກໍອັນນັ້ນກໍຖືກຢາຄືກັນ ຕີຢາຄືກັນ ກະບໍ່ຈັນກະໄດ້ອອກມາຊີ້ແຈງໃຫ້ພີ່ນ້ອງຟັງແລ້ວ ອັນນັ້ນກໍໄດ້ ກະຢ່າລະອົດເອົາ ພີ່ນ້ອງເອີຍເນາະ ມັນກະຈັກຍາມໃດລະ ຖືກ ແລ້ວແຕ່ວ່າເຮົາໜ້ອຍ ເພິ່ນເຈີໜ້ອຍເຈີຫຼາຍ ແລ້ວແຕ່ອັນນີ້ເພິ່ນຊິໄດ້ອອກຍາມໃດກໍຈັ່ງວ່າກັນ ໂຕນັ້ນກໍໄດ້. ເມື່ອຍບໍ່? ເບິ່ງໜ້າເຈົ້າຄືບໍ່ສົດບໍ່ໃສຈັກເທື່ອແທ້ນ້ອງບໍ່? ມັນເປັນແບບນີ້. ເປັນແບບນີ້. ມັນເປັນແບບໃດ? ມັນເປັນເອງມັນບໍ່? ໂອ້ ບາງມື້ກໍເມື່ອຍຢູ່ ແບບນັ່ງຢູ່ຊື່ໆນີ້ກໍ ເຈົ້າເບິ່ງໂລດໄດ້ບໍ່ຍາວ ໜ້າລາວຊີດໆໄດ໋ ເບິ່ງກວ່າແພດ ເບິ່ງກວ່າກັບໜ້ານ້ອງ ຄົນລະເລື່ອງເລີຍ. ນັ່ງຢູ່ຕິ ຫາຍໃຈກໍແບບເມື່ອຍ. ຍັງເຈັບທ້ອງຢູ່ບໍ່? ເມື່ອເຊົ້ານີ້ເຈັບຢູ່ ແບບມື້ໜຶ່ງເຈັບເທື່ອໜຶ່ງ ບາງທີເມື່ອວານນີ້ກໍເຈັບຕອນແລງ ມັນເຈັບແບບ ມັນບໍ່ຢູ່ບໍ່ເຊົາ. ພີ່ນ້ອງຫຼາຍຄົນຢາກໃຫ້ເຈົ້າໄປຫາໝໍ ແຕ່ເຈົ້າບໍ່ກ້າໄປບໍ່? ຢ້ານບໍ່? ນ້ອງຢ້ານ. ແຕ່ວ່າຄັນອ້າຍຊື້ຢາມາໃຫ້ກິນບໍ່? ກິນ. ຢາເມັດຢານ້ຳນີ້ກິນໄດ້ບໍ່? ໂດຍ ກິນ. ແລ້ວເຈົ້າເຄີຍກິນຢາແບບໃດແດ່? ຕ້ອງເຄີຍກິນຢາແກ້ປວດ. ບໍ່ ຢາສະຕຣີ ຢານ້ຳນະ ບໍ່ຈັກຊ້ຳນະນີ້ບໍ່? ຜູ້ນີ້ເພິ່ນບໍ່ໄດ້ເຈັບ. ທຳມະດາເນາະ ເພາະວ່າຜູ້ນີ້ຍັງເປັນສາວຢູ່ເດ້. ສາວກັນ. ສາວແລ້ວ ລາວຜ່ານຄວາມສົດຄວາມສາວມາແລ້ວ ບໍ່ແມ່ນສາວແລ້ວບາດນີ້. ມານີ້ຈັກໜ່ອຍ ເບິ່ງ ອ້າຍ ມີແນວມາໃຫ້. ເອົາ. ຂອບໃຈ. ຂອບໃຈ. ແມ່ນຫຍັງຢູ່ໃນຫັ້ນ? ຫຍັງບາດນີ້? ເງິນອີ່ຫຍັງ? ເງິນ ຮະ? ເງິນແບບອ້າຍໃຫ້ນ້ອງວານແຕ່ດົນ. ເບິ່ງແຫຼະ. ບໍ່ຈັກເງິນ. ເອົາເບິ່ງແຫຼະ. ງົງນີ້ ເຮັດຈັ່ງໃດເດ້ບາດນີ້? ງົງບໍ່ຈັກເງິນໄດ້ບໍ່ດີ? ບໍ່ແມ່ນໃບ 50. ຮະ? ບໍ່ແມ່ນໃບ 50. ບໍ່ ໃຫ້ນ້ອງເຈົ້າເບິ່ງດູ ໃຫ້ນ້ອງເຈົ້າເບິ່ງດູຫາ. ເງິນຫຍັງອັນນີ້ລະ? ເຮັດຈັ່ງໃດບາດນີ້? ເອົາບໍ່? ນ້ອງຢາກໄດ້ເງິນໃບ 50. ຢາກໄດ້ໃບ 50 ຢາກໄດ້ຈັກໃບ? ຄັນວ່າຊິມາແລກກັບອັນນີ້ໄດ້. ຕາຍຄັກບາດນີ້. ຄືຫຼາຍແທ້. ຢາກໄດ້ໃບ 50 ໄດ້ບໍ່ຕູນ? ຄືຕໍ່ປ້ອງຄືວ່າໄມ່ຄືໝານເນາະ. ໝານອີ່ຫຼີ. ເອົາຕົວນີ້ບໍ່? ຕົວນີ້ບໍ່ ຫຼືວ່າຈັ່ງໃດ? ບໍ່. ຮະ? ຢາກໄດ້ໃບ 50 ເອົາມາປ້ອງ. ຮະ? ຢືມເລີຍ ໃບ 50. ຄືເວົ້າງ່າຍໆ ອັນນີ້ 10 ພັນຊະ. ມາ ໃບນີ້ຈັກໃບນະ? ຈັກໃບ? ໂອ້ ບໍ່ພໍ. ໂອ້ຍ ກໍ ໂອ້ຍ ຄັນເວົ້າງ່າຍໆນັ້ນ ເວົ້າງ່າຍໆນະ ເຈົ້າໃຊ້ບໍ່ເປັນບໍ່ລະ? ໂດຍ. ຊິເປັນຫຍັງເບິ່ງ ອ້າຍຊິເອົາໃຫ້ນີ້ ມາ ເລກເອົາມາໃຫ້ບໍ່? ແຫຼະ ບໍ່ຕ້ອງກໍໄດ້ ເອົາ ເອົາໄດ້ໃບ 50 ກໍໄດ້. ເຈົ້າຈັກໃບ ເຈົ້າຈັ່ງຊິພໍ? ໃບ 50 ຈັກໃບຫັ້ນລະ? ມີແຕ່ໃບ 20 ບໍ່? ເອີ ໃບ 50 ເຈົ້າຊິເອົາຈັກໃບ? ເຈົ້າຊິເອົາຈັກໃບ? ຈັກໃບກັນຈັ່ງຊິແລກກັບຕົວນີ້ໄດ້ນີ້? ກັບຕົວນີ້ໄດ້ນີ້. ເຈັດໃບ. ເຈັດໃບ. ອັນຢູ່ນີ້ເຈັດໃບບໍ່? ໂດຍ. ໂອ້ຍ ສຳບາຍຊະ ຄຳວ່ານີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ເຈັດໃບມັນເທົ່າໃດ? ອ້າວ 350,000 ເນາະ. ນັບເບິ່ງ ຄົບບໍ່ເຈັດ? ແມ່ນ ເຈັດໃບ 350,000. ສາມ. ໂອ້ ສີ່ ຫ້າ ຫົກ ເຈັດ ແລ້ວວະ. ວ້າວ ຕົວນີ້ ເຈັດ ວ້າວບໍ່ຕົວນີ້? ຕົວນີ້ຢານ້ອງໆເລີຍ. ຄັນນ້ອງຊິເອົາຕົວໃດອັນນີ້? ລະຫວ່າງເງິນຕົວນັ້ນກັບຕົວນີ້. ເອົາຕົວນີ້ຄືກັນ. ເອົາແລ້ວ ຫຼາຍຊຸດແລ້ວບໍ່ນີ້ເນາະ? ໂດຍ. ຕົວນັ້ນເດ້ຊະ? ຕົວນັ້ນມັນກໍມີເຈັດໃບຄືກັນ. ມີເຈັດໃບ. ໂດຍ. ສະບາຍດີເດີພີ່ນ້ອງ. ໂອ້ຍ ຫຼາຍ ບໍ່ໄດ້ ຄັນວ່າເຫັນເຫ່ຍຢູ່ນີ້ ເຈົ້າຊິເອົາຕົວນີ້ ຕົວນີ້ບໍ່ເອົາເນາະ ຄັນຕົກຢູ່ເນາະ. ເອົາໄປສອງ. ນ້ອງຈ່າຍບໍ່ເປັນ. ຈ່າຍບໍ່ເປັນ. ໃຊ້ບໍ່ເປັນ. ໂດຍ. ກໍແມ່ນຄວາມນ້ອງເພິ່ນໄດ້ຢູ່ບ້ານນີ້ແລ້ວ ແລ້ວບໍ່ໄດ້ມີໝ່ອງແລກໝ່ອງຫາໄດ໋ ຄັນວ່າບໍ່ອອກໄປນອກ. ເອົາຕົວນັ້ນເນາະ. ໂດຍ. ແທ້? ໂດຍ. ອີ່ຫຼີ? ບໍ່ປ່ຽນໃຈບໍ່? ໂຢ ມາຊັ້ນເບົາດີ. ບໍ່ຢາກໃຫ້ແລ້ວຂ້ອຍ. ເອົ້າ ນ້ອງ ໝູ່ເຮັດແບບນີ້ ນ້ອງເພິ່ນແລກນຳຂ້ອຍ ໃບດຽວນີ້ກໍຍັງບໍ່ໄຫວແລ້ວນະນີ້. ເງິນນີ້ຈະມາໃຫ້ນ້ອງມັນບໍ່ ຫຼືວ່າແນວໃດ? ເງິນຍັງເຮີ້ຍ ບໍ່ຈັບເຈືອ. ໂຢ ໂຢຫຍັງ? ມັນຈະໂຢເດ້ນີ້. ຕິບເຂົ້າຂ້ອຍນີ້ມັນດິ. ມາແຈ້ງຂ່າວດີແລ້ວນີ້. ຮະ? ຈະໃຫ້ນ້ອງມັນບໍ່ລະ? ຮະ? ຈະໃຫ້ນ້ອງມັນບໍ່? ມາແຈ້ງຂ່າວດີ ກໍຊ່ຳເງິນນ້ອງເພິ່ນຫັ້ນແຫຼະ. ກໍໃຫ້ບໍ່ຕູນ. ເອີ ລາວແລກນຳຂ້ອຍ. ເອົາໄປຊິບໍ່? ແລກກັນຊິບໍ່? ເອົາຊິແລ້ວນີ້ແລ້ວນີ້. ໂຢ ເອົາ ນ້ອງເພິ່ນແລກນຳຂ້ອຍ ເພິ່ນແລກນຳຂ້ອຍເດ້ນະ. ເອີ ເຈັດໃບ ຜູ້ຂ້ອຍກໍແລກເອົາກັນແດ່ນີ້. ລາວເອົາຕົວເງິນກີບໄປ ຂ້ອຍກໍເອົາເງິນບາດມາບາດນີ້. ພໍດີກິນໜັກແລ້ວບາດນີ້. 10 ໃບກໍບໍ່ເອົາໄດ້ຂ້ອຍ. ຮະ? 20 ໃບກໍບໍ່ເອົາ. ເຮັດໄດ້ເດ້ຊັ້ນເນາະ. ນາງກໍບໍ່ຈັກບໍ່? ນ້ອງຫຼ້າກໍບໍ່ຈັກບໍ່? ບໍ່ ຂ້ອຍບໍ່ເຄີຍ ບໍ່ເຄີຍໃຊ້. ຂະໜາດວ່າຜູ້ນີ້ໄປວຽງເນາະ ຈົນໄປຮອດວຽງແລ້ວກໍຍັງບໍ່ຈັກ. ຂ້ອຍກໍບໍ່ກ້າກັນແລ້ວ. ຈະແມ່ນເງິນຫຍັງເງິນຢາອັນນີ້. ຄືນເພິ່ນຊະ ຄືນເພິ່ນຊະ. ບໍ່ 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 ບໍ່ໄຫວ ບໍ່ໄຫວແບບນີ້ ເນາະ. ໂອ້ຍ ວ່າເທື່ອຂ້ອຍພາຍມາ ບໍ່ແມ່ນໄປຄ້າແລ້ວຫຼົງເງິນ ໄວ້ເງິນຢູ່ຫັ້ນບໍ່ຈັກບໍ່ດີ. ຄືຈະວ່າໝານແທ້ ຄືບໍ່ຕິບເຂົ້ານ້ອຍເຮົານະ. ເຮີ້ຍ ໄປເປີດກິນນີ້ ບໍ່ມີຫຍັງ. ຮະ? ບໍ່ ເປີດຜິດໜ່ວຍເດ້. ສີ່ໜ່ວຍ ພວກຂ້ອຍຊື້ມາໃຫ້ນະ. ຢືມຕິບເຂົ້າບ່າວຕູນມາພີ່ນ້ອງເອີຍ ກະຊິມາແຈ້ງຂ່າວດີເຈົ້າຫັ້ນແຫຼະ. ໂອ້ ເອົາ ມີແຕ່ເງິນອັນນີ້ແຫຼະ ອ້າຍຊິເອົາໄວ້ຊ່ອຍເຮັດເຮືອນເຈົ້າເດີນ້ອງເດີ. ເປັນຈຳນວນເງິນ ໂອ້ 10,000 ບາດ ແຕ່ວ່າອັນນີ້ມັນ ບໍລິຈົກມາໃຫ້ເປັນຕົວຢ່າງໃຫ້ເບິ່ງຊື່ ບໍລິຍັງບໍ່ໄດ້ຖອນມາ 7,000 ນຳນີ້ ຍັງບໍ່ໄດ້ໄປກົດມາ ລືມກົດກິນນີ້ກໍໄດ້. ມີທາງພໍ່ໃຈດີເພິ່ນເຫັນຄລິບເຈົ້າ ແລ້ວກະເພິ່ນສົງສານ ເພິ່ນ ຕອນແລກເພິ່ນຊິໃຫ້ແບ່ງເງິນໃນນີ້ແຫຼະ ໄປພາເຈົ້າໄປຫາໝໍ ແຕ່ວ່າເຈົ້າບໍ່ໄປແມ່ນບໍ່? ໂດຍ ນ້ອງຢ້ານ. ຢ້ານເຂັມ. ຢ້ານຫຍັງທີ່ສຸດ? ຢ້ານເຂັມ. ຖືກແທງຈັກເທື່ອແຫຼະ? ເຄີຍ ນັບບໍ່ຮູ້ໄດ້ແລ້ວ ບັດນີ້. ຄັນວ່າຊື້ຢາມານີ້ກິນເນາະ. ໂດຍ. ດຽວໃຫ້ບ່າວຕູນຫາຊື້ມາໃຫ້ ຢາສະຕອກ ຢາສະຕຣີ. ຄັນວ່າບໍ່ມີ ບ່າວລີກໍວ່າຊິຊື້ມາໃຫ້ຢູ່ ແຕ່ວ່າມີຜູ້ໃຫຍ່ໃຈດີທາງຊ່ອງບ່າວຕູນ ແລ້ວເພິ່ນວ່າຊິຊື້ມາໃຫ້ນ້ອງເພິ່ນ ແລ້ວກໍໂອເຄລະ. ໂດຍ. ກິນມາໃຫ້ພໍໄດ້ ມັນກະຮັກສາໄປ. ພີ່ນ້ອງເພິ່ນບອກວ່າຖ້າປະໄວ້ເຫິງນີ້ກໍອາດຢ້ານອັນຕະລາຍຫັ້ນນະ ເພາະວ່າມັນບໍ່ຄ່ອຍປົກກະຕິແລ້ວ. ມີແຕ່ເງິນ ອ້າຍມີເງິນຢູ່ 10,000 ແຫຼະ ຖ້າເປັນເງິນກີບນະ ປະມານ 6 ລ້ານປາຍເດີ. ໄອ້ກິນນີ້ນະ ມັນ 300,000 ປາຍໜຶ່ງຫັ້ນນະ. ຕົວໃດຫຼາຍກວ່າກັນ? ຕົວໃດໄດ້ຫຼາຍກວ່າກັນ? ວ່າຕົວນີ້ເທົ່າໃດ? ໃບໜຶ່ງຫັ້ນບໍ່? ໃບໜຶ່ງນີ້ໄດ້ 600,000 ປາຍ. ອໍ. ອັນນັ້ນນະ 300,000 ປາຍໜຶ່ງກິນນີ້ ໃບໜຶ່ງກໍຫຼາຍກວ່າແລ້ວເງິນບ່າວຕູນກິນນີ້. ໂຢ. ໂຢ. ຄັນວ່າມີຄົນອື່ນໃຫ້ເຈົ້າເລືອກນັ້ນ ເຈົ້າເອົາຕົວນີ້ໄດ້ເດີ ເຈົ້າຈະໄປເອົາຕົວນັ້ນໄດ້. ຄັນວ່າເຫັນມັນເຫ່ຍຢູ່ກໍເອົາເບິດສອງເດີ. ແຕ່ເຮົາຈະໄປຊື້ຢູ່ໃສ? ເຮົາຈະໄປຊື້ຢູ່ໃສນີ້? ໄປແລກເອົາ. ຢູ່ຕະຫຼາດມັນກໍເອົາ. ຢູ່ຕະຫຼາດນີ້ກໍເອົາ. ເພິ່ນໄລ່ປະມານ 630,000 640,000 ດຽວນີ້ແລ້ວແຕ່ເລດມັນ. ອັນນີ້ໃບໜຶ່ງ. ຮ້ານຂາຍເພິ່ນຮັບຢູ່. ບໍ່ເຄີຍໃຊ້ອີ່ຫຼີບໍ່ບ່ອນນີ້ ຫຼືວ່າຈັ່ງໃດ? ບໍ່ເຄີຍໃຊ້. ໂອ້ຍ ຫຼາຍ ໄປແສນ ເນາະ ຊື່ໆ ບື້ໆ ອີ່ຫຼີດອນີ້. ທີ່ແຫຼະພີ່ນ້ອງເພິ່ນວ່າ ນ້ອງຜູ້ນີ້ກໍແຮງແມ່ນ ຜູ້ບໍ່ຈັກກໍບໍ່ຈັກອີ່ຫຼີດອເດ້ພີ່ນ້ອງ. ຢູ່ ບ່າວລີເອົາອີກແລ້ວ. FC ບໍ່ລະ? ເອົ້າ ເປັນຫຍັງອີກເດ້ນະເດ້? ຈອດລະບາດນີ້ ໄປຫາບ່າວຍາວກ່ອນ. ມາ ມາ ໃສ ບໍ່ພາແມ່ເຖົ້າໄປຫາໝໍກ່ອນບໍ່? ເປັນແຮງບໍ່ຈັກ. ພັກກ່ອນ ແລ້ວຈັ່ງຂອບບຸນຂອບຄຸນ. ລາວວ່າມາຫາບ່າວຍາວເດ້. ໃສ ມາຫາບໍ່ດີ ບ່າວຍາວ ລາວເວົ້າກິນນີ້. ໄປແປັບໜຶ່ງເດີ. ສະບາຍດີ ສະບາຍດີອ້າຍ ສະບາຍດີເດີ. ໂດຍ. ສະບາຍດີ. ວ່າຊິເມືອເອົາແມ່ເຖົ້າໄປໂຮງໝໍ. ເອົ້າ ລາວບໍ່ສະບາຍ ລາວເມື່ອຍແຮງ ລາວວ່າ. ເປັນຫຍັງຫັ້ນນະຮະ? ລາວເມື່ອຍ ລາວເມື່ອຍຊື່ໆ ແຕ່ວ່າຍັງບໍ່ຮູ້ວ່າຈັກລາວຊິເປັນຫຍັງແດ່ນະ. ຄວາມໝາຍວ່າ ມາແຕ່ໃສເຈົ້າ? ມາແຕ່ຕະຫຼາດ. ໄຄແດ່ລະບໍ່ ລູກສາວຜູ້ວ່າອັນໂດນລົດຊ່ຽວ ເພິ່ນຢູ່ໃສດຽວນີ້? ຢູ່ບ້ານ ຢູ່ຕະຫຼາດພຸ້ນແຫຼະ ແຕ່ວ່າລາວຫຼິ້ນນັ້ນແລ້ວດຽວນີ້. ຈັກຢູ່ບໍ່ນີ້ຜູ້ນີ້? ບ່າວຕູນ. ໂອ້ ສະບາຍດີອ້າຍ ສະບາຍດີ. ໂດຍ. ຜູ້ນີ້ເດ້? ວ່າລາວຕິດຕາມເບິດ. ຍາວ ຍາວ ຄຳດຽວເລີຍ ຍາວ. ຈັກເບິດທຸກຄົນເນາະ. ໂດຍ. ບ່າວຊຽງກໍຮູ້ຈັກ. ໂດຍ. ບ່າວຊຽງ ບ່າວຕຽງ. ໂດຍ ຫົວໜ້າທີມນັ້ນນະ. ໂດຍ. ບ່າວ ແລ້ວກໍລຸງເຮີມ. ໂດຍ. ຮູ້ຈັກເນາະ. ໂອ້ຍ ລົ້ມແລ້ວຫັ້ນນະ. ໂອເຄ ໂອເຄ ອັນເບິ່ງ ຈັກໜ້ອຍເຈົ້າພາໄປໃຫ້ ເອົາຂະໜົມໃຫ້ເດັກນ້ອຍກິນແດ່. ເອົາ ມີຂະໜົມຢູ່ຖົງໜຶ່ງ ເອົາ. ດຽວເຮົາຊິຄຸຍວຽກກັບນ້ອງເພິ່ນກ່ອນເດີ. ໂດຍ. ເອົາ ຂອບໃຈ ຂອບໃຈ ຂອບໃຈຫຼາຍ ຂອບໃຈ ຂອບໃຈ. ເອົາໄປໃຫ້ບັກຫຳກິນແດ່. ເອົາ ຕື່ມເຂົ້າມາບັດນີ້. ຜູ້ເພິ່ນເປັນອາຕຶ້ມກໍມາ. ພີ່ຈະມານັ່ງພີ້ລະໜ້ອຍໜຶ່ງປະ. ໂອເຄ ມາໃຫ້ນ້ອງເພິ່ນນັ່ງຊິຕ່ຳໆໜ້ອຍໜຶ່ງ. ບັດນີ້ພີ່ນ້ອງມາ ຂອບມຸກຂອບໃຈທາງພໍ່ໃຈດີເພິ່ນກ່ອນເນາະ. ມີແຕ່ອ້າຍ ອັນນີ້ຫັ້ນ ເງິນນີ້ອ້າຍຊິເກັບໄວ້ກ່ອນເດີ. ອ້າຍຊິເກັບໄວ້ ແລ້ວອ້າຍຊິເບິ່ງວ່າມັນ ອ້າຍຊິຊ່ອຍເຈົ້າສ່ວນໃດ ແລ້ວຈັ່ງວ່າກັນ. ຊິຊື້ໄມ້ຊື້ຫຍັງມາແດ່ ແລ້ວກໍຈັ່ງຊິເບິ່ງຕົວຈິງກ່ອນເນາະ. ຕອນນີ້ນະເຈົ້າມີເສົາຫຼອນໆເນາະ ມີແຕ່ເສົາເນາະ. ໂດຍ. ເປັນຫຍັງ ຄັນວ່າມີແນວອື່ນນະ ເຮົາກໍຊິໄດ້ປະຢັດຄ່າໃຊ້ຈ່າຍໄປເນາະ. ພໍ່ອັນເພິ່ນຕຽມໄວ້ວ່າຊິເຮັດເຮືອນຊົງແບບໃດຈັ່ງໃດນະ? ຍັງບໍ່ຮູ້. ຍັງບໍ່ຮູ້ຊ້ຳ. ໂດຍ. ຄັນອ້າຍ ສົມມຸດອ້າຍຊິເຮັດໃຫ້ນີ້ ເຈົ້າຢາກໄດ້ເຮັດແບບໃດເຮືອນຊານ? ແບບໃດກໍໄດ້. ແບບໃດກໍໄດ້ເນາະ. ໂດຍ. ຂໍແຄ່ວ່າຫຼົບແດດຫຼົບຝົນໄດ້ກໍໂອເຄແລ້ວ. ໂດຍ. ແຕ່ວ່າເພິ່ນຕຽມຊິເຮັດເຮືອນໄມ້ຢູ່ແລ້ວເນາະຫຼະເນາະ ມັນມີເສົາໄມ້ເດ້. ໂດຍ. ບໍ່ໄດ້ຖາມນ້ອງເພິ່ນເທື່ອໜຶ່ງແລ້ວແຫຼະ ພີ່ນ້ອງເອີຍເນາະ. ມີແຕ່ອ້າຍມາແຈ້ງຂ່າວດີມື້ນີ້ຕໍ່ເນື່ອງເລີຍຈາກນ້ຳເດີ. ຈາກນ້ຳ ເຈາະນ້ຳແລ້ວກໍແມ່ນມີຂ່າວດີຕໍ່ເລື່ອງ ດີໃຈນຳຫຼາຍໆ ເລື່ອງບ້ານເລີຍ ດີໃຈນຳເດີ ເພາະວ່າຜູ້ໃຫຍ່ເພິ່ນເຫັນເຈົ້າແລ້ວເພິ່ນກໍສົງສານ ເພິ່ນວ່າຫັ້ນນະ ເພິ່ນເຫັນນຳຄລິບອ້າຍນີ້ແຫຼະ. ເພິ່ນເປັນຜູ້ໃຫຍ່ໃຈດີທາງປະເທດສິງກະໂປເດີ. ຈັກຢູ່ບໍ່ປະເທດສິງກະໂປ? ອ້າຍກໍຍັງບໍ່ຈັກ ໄດ້ຍິນແຕ່ຊື່ ຄືໄດ້ຍິນວ່າມັນຢູ່ ປະເທດເພິ່ນຢູ່ ຄືວ່າຢູ່ໃນທະເລບໍ ຈັ່ງໃດນີ້ແຫຼະ. ຄັນແມ່ນຢູ່ບໍ່ ມາເລເຊຍບໍ່ຕອນນະ? ບໍ່ຢາກຮູ້ປານໃດນະ ພໍລີກໍໄດ້ ຄືວ່າມີປະເທດໜຶ່ງ ປະເທດນ້ອຍໆ ມາເລເຊຍບໍ່ ຫຼືສິງກະໂປນີ້ແຫຼະ ເພິ່ນຢູ່ທະເລ ທະເລລ້ອມຮອບ ເປັນປະເທດບໍ່ໃຫຍ່ປານໃດຫັ້ນນະ ກໍບໍ່ຢາກຮູ້ປານໃດ ຖ້າເວົ້າຜິດກໍຂໍອະໄພພີ່ນ້ອງເອີຍເນາະ. ເພິ່ນຝາກມາໃຫ້ອ້າຍໄວ້ຊ່ອຍເຈົ້າ 10,000 ບາດເດີຫຼະເດີ ເປັນເງິນກີບປະມານ 6 ລ້ານ 3 ແສນເດີ ປະມານນີ້ ແຕ່ວ່າມັນເປັນເງິນບາດ ດຽວອ້າຍຊິໄປແລກມາເປັນເງິນກີບເອົາ ແລ້ວຄັນວ່າພໍຊື້ໄມ້ແລ້ວ ອ້າຍຊິຊື້ໄມ້ມາກອງໄວ້ໃຫ້ເຈົ້າ ແລ້ວມັນຂາດຈັ່ງໃດກໍຈັ່ງວ່າກັນ. ຖ້າອັນນີ້ນີ້ ຖ້າເຮົາເບິ່ງນີ້ ໜ້າຈະໄດ້ຢູ່ ຖ້າໄມ້ 48 ກໍໜ້າຈະໄດ້ຢູ່ປະມານໄມ້ 48 ນີ້ແຫຼະພີ່ນ້ອງ. ຖ້າຊິຊື້ໄມ້ແປ້ນກໍຈັກເບິ່ງຕົວຈິງກ່ອນວ່າມັນຊິໄດ້ສ່ຳໃດ. ໄມ້ແປ້ນກໍໜ້າຊິພໍຢູ່ ໄມ້ແປ້ນກໍແຜ່ນລະ 80 90 ແຜ່ນລະແສນ ແລ້ວແຕ່ເປັນບາງໝ່ອງ ນີ້ກໍໄດ້ເນາະ. ບໍ່ວ່າຊິເທົ່າໃດແລ້ວບໍ່ດີ. ແມ່ນ ແມ່ນ ແຕ່ເຮົາໄປໄລ່ເບິ່ງກ່ອນວ່າເຮົາຊິເຮັດເຮືອນຂະໜາດໃດຫັ້ນນະ. ຖ້າມັນ ແຕ່ບໍ່ລີໄດ້ເວົ້າເກີນໆໄປແລ້ວວ່າໜ້າຈະເຮັດປະມານເຮືອນນ້ອງໄຊ ແຕ່ວ່າເຮົາກໍເບິ່ງຕົວຈິງນີ້ແລ້ວ ຖ້າວ່າມັນບໍ່ອັນນີ້ ເຮົາກໍລົດຂະໜາດລົງມາໃຫ້ມັນນ້ອຍກວ່າຫັ້ນສັກໜ້ອຍໜຶ່ງ ພໍດີເພິ່ນ ພໍດີງາມ ພໍດີບໍ່ເກີນກຳລັງເຮົາ ເບິ່ງກຳລັງເຮົານີ້ແຫຼະເນາະ. ແລ້ວຈັ່ງວ່າກັນພີ່ນ້ອງເອີຍ. ເອົາ ຝາກເຈົ້າທັງສອງເດີຫຼ້າເດີ ນົບມືຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ໃຈດີ ເພິ່ນຢູ່ທາງປະເທດສິງກະໂປເດີ ເພິ່ນເປັນຄົນໄທນີ້ແຫຼະ ແຕ່ເພິ່ນໄປພັກອາໄສເຮັດວຽກເຮັດງານຢູ່ພຸ້ນເດີ. ເອົາ ແບບຄົນໜຶ່ງ ຫຼືສອງຄົນພ້ອມກັນ? ຜູ້ດຽວ ເທື່ອລະຄົນນີ້ມັນຊິບົນກັນ ເວົ້າພ້ອມກັນບໍ່ໄຫວ. ໂດຍ. ເວົ້າກໍເທື່ອລະເທື່ອ ນ້ອງເພິ່ນກໍເວົ້າບໍ່ຢາກເປັນ ພີ່ນ້ອງ. ເອົາ ເວົ້າໂລດ ເວົ້າໂລດ. ໂດຍ. ນົບມືນຳກັນນະ ນົບມືພ້ອມກັນເດີ. ໂດຍ ຕ້ອງຂອບມົກຂອບໃຈທາງພໍ່ຜູ້ໃຫຍ່ໃຈດີທີ່ຊ່ວຍລູກຊ່ວຍຫຼານເດີ. ຂໍໃຫ້ລ່ຳຂໍໃຫ້ລວຍ ຕົກໃຕ້ຂໍເປັນບໍ່ເກືອ ຕົກເໜືອຂໍເປັນບໍ່ເງິນບໍ່ຄຳ ສ້າງສິ່ງໃດຂໍໃຫ້ໄດ້ສິ່ງນັ້ນ ໂດຍ ສົມຄວາມມຸ່ງມາດປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳຂໍໃຫ້ລວຍເດີ ສາທຸ. ຟັງບໍ່ຍາວ ເອົາໃໝ່ ອ້າຍບໍ່ຈື່ກີ້ນີ້ ອ້າຍບໍ່ໄດ້ຍິນຄັກ ອີຫຍັງຂຶ້ນເໜືອຕົກໃຕ້ ຕົກເໜືອແບບໃດເກາະ? ດຽວ ອວຍພອນໃໝ່ ອ້າຍບໍ່ໄດ້ຍິນຄັກ. ແບບນ້ອງຮຽນມາແຕ່ ເອົາ ເວົ້າໃໝ່ ເວົ້າໃໝ່ ບໍ່ຕ້ອງນັ້ນລະ ເວົ້າໃໝ່ ເອົາ ຟັງຄັກໆເດີ ໂອເຄ. ໂດຍ ຕ້ອງຂອບມົກຂອບໃຈທາງພໍ່ຜູ້ໃຫຍ່ໃຈດີເດີ ໂດຍ ຊ່ວຍລູກຊ່ວຍຫຼານ ຕົກໃຕ້ຂໍໃຫ້ເປັນບໍ່ເກືອ ຕົກເໜືອຂໍໃຫ້ເປັນບໍ່ເງິນບໍ່ຄຳ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳຂໍໃຫ້ລວຍເດີ ສາທຸ. ສາທຸ. ຕົກໃຕ້ຂໍໃຫ້ເປັນ ພະຍາ ບໍ່ແມ່ນ ເປັນຫຍັງເກາະ? ເປັນ ບໍ່ເກືອ. ໂດຍ. ຕົກເໜືອ ຂໍເປັນບໍ່ເງິນບໍ່ຄຳ. ບໍ່ເງິນບໍ່ຄຳ ເອົາ ຕົກໄປເປັນບໍ່ເກືອ ມັນບໍ່ໄດ້ປານໃດເດ້ບາດນີ້ ບໍ່ເກືອກໍເອົາມາຂາຍບໍ່? ໄດ້ເງິນໄດ້ຄຳ ຂາຍໄດ້ເງິນກັນພໍດີ. ໂອ້ຍ ເຈົ້າຢ່າເວົ້າໄດ້. ຕົກໃຕ້ຂໍໃຫ້ເປັນບໍ່ເກືອ ຕົກເໜືອຂໍໃຫ້ເປັນບໍ່ເງິນບໍ່ຄຳ. ໂດຍ. ຄ່ຳມາຍາມແລງແລ້ວກໍນອນບາດນີ້. ບໍ່ແມ່ນບໍ່? ເອີ ບໍ່ແມ່ນ ບໍ່ແມ່ນ. ເອີ ຢອກ ຢອກ ຢອກ. ຄັກແລ້ວ ຄັກແລ້ວ. ໄດ້ມາແຕ່ໃສອັນນີ້? ໄດ້ມາແຕ່ແມ່ຕູ້. ເອີ ແມ່ຕູ້ລາວສອນເນາະ. ໂອ້ ຢ້ຽມ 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 ຢ້ຽມຫຼາຍ ຢ້ຽມຫຼາຍ. ເອົາລອງເບິ່ງຜູ້ນ້ອງເບິ່ງບາດນີ້ ເພິ່ນຢາກອາຍ. ບໍ່ເປັນຫຍັງ ເວົ້າໂລດ ເວົ້າໂລດ ເວົ້າ ເອົານົບມືພ້ອມກັນອີກເດີ. ຂອບໃຈຫຼາຍໆເດີ ພໍ່ແມ່ທີ່ຊ່ວຍເຫຼືອເດີ. ໂດຍ ຈະບອກນ້ອງແດ່ ໃຫ້ເວົ້າແນວໃດ ບອກໂລດ ບອກນ້ອງເພິ່ນ ບອກໃຫ້ນ້ອງເວົ້າ. ບອກຈັ່ງໃດ? ແບບເຈົ້າເວົ້າຫັ້ນນະ ເຈົ້າບອກວ່າ ຂອບໃຈເດີຜູ້ໃຫຍ່ໃຈດີ ແລ້ວກໍເຈົ້າບອກນ້ອງ ແລ້ວໃຫ້ນ້ອງເວົ້າ. ຫຼາຍໆເດີ ກໍມາຂອບໃຈ ເຈົ້າເວົ້າກ່ອນ ລະຢຸດ ລະໃຫ້ນ້ອງເວົ້າບາດນີ້. ຂອບມົກຂອບໃຈຫຼາຍໆເດີ ຂອບມົກຂອບໃຈຫຼາຍໆເດີ. ໂອເຄ ທັງພໍ່ຜູ້ໃຫຍ່ໃຈດີ ທັງພໍ່ຜູ້ໃຫຍ່ໃຈດີ ທີ່ຊ່ວຍລູກຊ່ວຍຫຼານ ທີ່ຊ່ວຍລູກຊ່ວຍຫຼານ. ຂໍໃຫ້ຕົກໃຕ້ເປັນບໍ່ເກືອ ຕົກໃຕ້ເປັນບໍ່ເກືອ ຕົກເໜືອຂໍເປັນບໍ່ເງິນບໍ່ຄຳ ຕົກເໜືອຂໍໃຫ້ເປັນບໍ່ເງິນບໍ່ຄຳ. ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ປາດຖະໜາສິ່ງໃດ ເຈົ້າເວົ້າ. ປາດຖະໜາສິ່ງໃດ ຂໍໃຫ້ໄດ້ ສິ່ງນັ້ນ ສົມຄວາມມຸ່ງມາດ ສົມຄວາມມຸ່ງມາດ ປາດຖະໜາ. ສາທຸ ສາທຸ ໂອເຄ. ເຫື່ອແຕກແລ້ວເອື້ອຍນີ້ ເຫື່ອອອກແລ້ວ. ເອີ ດີ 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 ດີ. ຜູ້ນ້ອງນີ້ຍັງບໍ່ຢາກຈື່ປານໃດ ແຕ່ຜູ້ເອື້ອຍນີ້ຖືວ່າໄດ້ຢູ່. ກໍບໍ່ເປັນຫຍັງດອກ ເຮົາກໍຂອບມົກຂອບໃຈເພິ່ນຊື່ໆຫັ້ນລະ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນໂຊກເພິ່ນໝານເນາະ. ເອີ ໄປ ບາດນີ້ແນວນັ້ນເດີ. ເອີ ດີໃຈນຳຫຼາຍໆ ແຕ່ອ້າຍມັນແນວໃດກໍອ້າຍຈັ່ງ ໂດຍ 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 ອ້າຍຈັ່ງຊິຫາເບິ່ງໄມ້ເບິ່ງຕອກມາໃຫ້ເຈົ້າ. ໄປ ສະບາຍດີ FC ພີ່ນ້ອງເດີ. ສະບາຍດີ. ມາເອົາໄມ້ ເອົາໄມ້ໃຫ້ອ້າຍມາ. ໄປ ພີ່ນ້ອງ ບ່າວລີກໍຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມີແຕ່ເນາະ ຂໍຂອບມົກຂອບໃຈຫຼາຍໆ ຂໍຂອບບຸນຂອບຄຸນເປັນຢ່າງສູງທາງພໍ່ໃຈດີ ທີ່ເພິ່ນເມດຕານ້ອງພອນເນາະ ນ້ອງພອນສອງພອນເຮົານີ້ແຫຼະ ຊິຕຽມເຮັດເຮືອນເຮັດຊານໃຫ້ນ້ອງເພິ່ນ. ພີ່ນ້ອງກໍຈັ່ງວ່າກັນ ແນວໃດກໍໄດ້ ບ່າວລີກໍຊິໄປເບິ່ງໄມ້ເບິ່ງຕອກມາໄວ້ເນາະ ເບິ່ງກ່ອນ ແນວໃດກໍຈັ່ງວ່າກັນ. ເອົາ ຂອບມົກຂອບໃຈຫຼາຍໆເດີ ທັງພໍ່ ໃຫ້ພໍ່ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ. ລົງໃຕ້ຂໍໃຫ້ເຈີອີ່ຫຍັງ ບໍ່ເກືອ ຂຶ້ນເໜືອຂໍໃຫ້ເຈີຂຸມເງິນຂຸມຄຳເນາະ ໃຫ້ເຈົ້າຮ່ຳ ໃຫ້ເຈົ້າລ່ຳເຈົ້າລວຍ ໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າຢູ່ດີມີແຮງເດີພໍ່ເດີ. ສາທຸ. ໄປ ສຳລັບຄລິບນີ້ ບ່າວລີໄປກ່ອນແລ້ວ ຢູ່ດີມີແຮງ ໂຊກໝານລ່ຳລວຍພີ່ນ້ອງ ບາຍບາຍເດີ. ໂດຍໆ.